ສະບາຍດີພີ່ນ້ອງທຸກຄົນ, ມື້ນີ້ພວກເຮົາຈະນຳທຸກຄົນມາເບິ່ງການຂຸດຄົ້ນຖ່ານຫີນ. ການຂຸດຄົ້ນຖ່ານຫີນນີ້ກໍຖືວ່າໃຫຍ່ສົມຄວນພີ່ນ້ອງ. ເຮົາຈະເຫັນໄດ້ວ່າເປັນໜ່ວຍພູໃຫຍ່ໆ ເຂົາເຈົ້າຈິລົງມືຂຸດຄົ້ນໝົດເລີຍ. ດຽວພວກເຮົາຊິພາທຸກຄົນລົງໄປເບິ່ງທາງລຸ່ມເລີຍເນາະ. ໄປ ລົງໄປເບິ່ງພ້ອມກັນເລີຍພີ່ນ້ອງ. ແລ້ວສຳລັບເຄື່ອງຈັກເຄື່ອງນີ້ ກໍຈະແມ່ນເຄື່ອງຈັກໄວ້ສຳລັບເຈາະຫີນ. ຮູບຮ່າງໜ້າຕາມັນກໍຊິເປັນແນວນີ້ພີ່ນ້ອງ. ໃຊ້ແຮງໄດໂດຣລິກ. ນີ້ກໍຈະເປັນຈັກປັ່ນໄຟທີ່ໃຊ້ປັ່ນລົມ. ເຄື່ອງຈັກໂຕນີ້ປັ່ນລົມແລ້ວກໍຈະມາເຂົ້າຈັກນີ້ ໃຊ້ເປັນແຮງລົມ ເພື່ອໃຊ້ເຈາະຫີນ. ດຽວພວກເຮົາຈະພາທຸກຄົນລົງໄປເບິ່ງທາງລຸ່ມພຸ້ນເລີຍ. ເມື່ອເຂົາເຈົ້າເຈາະຫີນແລ້ວລະເບີດ ກໍຊິໃຊ້ລົດຈົກ ຈົກຫີນຂຶ້ນມາໃສ່ລົດດາມ ແລ້ວນຳໄປຖິ້ມຢູ່ທາງເທິງພຸ້ນພີ່ນ້ອງ. ເຂົາເຈົ້າຈະມີບ່ອນຖິ້ມບ່ອນໜຶ່ງໄວ້ສະເພາະໄປຖິ້ມຫີນຈຳນວນເຫຼົ່ານີ້. ເຮົາຈະພາທຸກຄົນໄປເບິ່ງຢູ່ທາງເໜືອພຸ້ນແດ່ເນາະ ເພາະວ່າເຫັນມີລົດຈົກທາງເບື້ອງເໜືອພຸ້ນແດ່ ໄປເບິ່ງນຳກັນເລີຍ. ຍ່າງໄປເບິ່ງພ້ອມກັນເລີຍເນາະພີ່ນ້ອງ. ຈັ່ງໃດ ເຮັດວຽກເມື່ອຍບໍ່? ບໍ່ ທຳມະດາຢູ່ ບໍ່ໄປບໍ່ມາແຫຼະ. ຢູ່ທາງນີ້ກໍຊິມີອີກ ລົດຈົກກັບລົດດາມທີ່ຈະມາຂົນຫີນອອກໄປພີ່ນ້ອງ. ອັນດຳໆຢູ່ທາງຫຼັງລົດຈົກນັ້ນ ຈະແມ່ນເປັນຖ່ານຫີນແລ້ວພີ່ນ້ອງ. ດຽວພວກເຮົາຈະພາໄປເບິ່ງເລີຍເນາະວ່າຖ່ານຫີນຈະເປັນແນວໃດ. ຈຳນວນຫີນດຳໆນັ້ນກໍຈະເປັນຖ່ານຫີນພີ່ນ້ອງ. ດູການນີ້ຈະເປັນຊ່ວງລະດູຝົນ ບ່ອນທີ່ເຂົາເຈົ້າຈົກເອົາຖ່ານຫີນນີ້ກໍຈະມີນ້ຳຂຶ້ນຢູ່ຫຼາຍ ທາງເຂົາເຈົ້າກໍຈະມີການໃຊ້ສາຍນ້ຳດູດນ້ຳອອກ ເພື່ອງ່າຍຕໍ່ການຂຸດຄົ້ນເອົາຖ່ານຫີນຈຳນວນດັ່ງກ່າວນີ້. ເຮົາຈະເຫັນໄດ້ເລີຍວ່າ ບ່ອນທີ່ເຂົາເຈົ້າຈົກເອົາຖ່ານຫີນ ຈະມີນ້ຳອອກມາຈຳນວນຫຼວງຫຼາຍ. ເກັ່ງຫຼາຍ ເກັ່ງຫຼາຍ. ອັນນີ້ກໍແມ່ນໂຊເຟີລົດດາມເນາະ ທີ່ນຳເອົາຖ່ານຫີນຂຶ້ນໄປຖິ້ມຢູ່ທາງເບື້ອງເທິງ. ແລ້ວຈັກໜ້ອຍພວກເຮົາຈະນຳພາທຸກຄົນຂຶ້ນໄປເບິ່ງຈຸດທີ່ເຂົາເຈົ້າເອົາຖ່ານຫີນລົງຖິ້ມນັ້ນ. ສຳລັບຢູ່ໃນຈຸດນີ້ ເຮົາຈະເຫັນໄດ້ເລີຍວ່າມີຖ່ານຫີນໝົດພີ່ນ້ອງ. ນະ ມີລົດດາມລົງມາ ເຮົາຈະໄດ້ຫຼີກທາງໃຫ້ລົດດາມໄປກ່ອນພີ່ນ້ອງ. ເຮົາຢືນຢູ່ຈຸດທີ່ລົດດາມກຳລັງຈະລົງມາ. ສຳລັບພູນີ້ຈະເປັນພູຫີນທັງໝົດເລີຍພີ່ນ້ອງ ດັ່ງທີ່ພວກເຮົາເຫັນນຳກັນນີ້. ລັກສະນະຈະເປັນຄືແບບຫີນປູນ. ແລະນີ້ກໍຄືພາບລວມບັນຍາກາດອ້ອມຂ້າງຂອງບໍ່ຖ່ານຫີນ. ຊິມີທົ່ງນາ ມີໄຮ່ສາລີຢູ່ອ້ອມຂ້າງເລີຍ. ດຽວພວກເຮົາຊິພາທຸກຄົນຂຶ້ນໄປເບິ່ງຈຸດທີ່ເຂົາເຈົ້າເອົາຖ່ານຫີນໄປໄວ້ ຫຼືວ່າເອົາຫີນໄປຖອກ. ດຽວຊິພາທຸກຄົນໄປເບິ່ງເລີຍເນາະ. ສຳລັບຈຸດນີ້ກໍແມ່ນຈຸດທີ່ເຂົາເຈົ້າໃຊ້ຈັກດູດນ້ຳອອກຈາກບໍ່ຖ່ານຫີນ. ແລ້ວເຮົາກໍມາຮອດຈຸດທີ່ເຂົາເຈົ້ານຳຫີນຂຶ້ນມາຖິ້ມແລ້ວພີ່ນ້ອງ, ກໍຈະເປັນຈຸດນີ້ທີ່ເຂົາເຈົ້ານຳຫີນມາຖອກຖິ້ມ. ຂໍຂອບໃຈສຳລັບການຕິດຕາມຮັບຊົມ ແລະ ຮັບຟັງໃນຄລິບນີ້. ຢ່າລືມກົດຕິດຕາມ ເພື່ອວ່າທຸກຄົນຈະບໍ່ພາດໃນການຕິດຕາມຄລິບຄັ້ງຕໍ່ໄປຂອງພວກເຮົາ. ຂໍຂອບໃຈ.